ໂດຍປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຄະນະພັກ ແລະ ສູນກາງສະຫະພັນແມ່ຍິງລາວວາງອອກ, ເຊິ່ງເປັນບ່ອນອີງອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດວຽກງານເຄື່ອນໄຫວຂອງເອື້ອຍນ້ອງແມ່ຍິງ ພາຍໃນຄະນະພົວພັນຕ່າງປະເທດສູນກາງພັກ. ທ່ານນາງ ສຸກສະຫວັນ ແກ້ວວິໄລວັນ ປະທານສະຫະພັນແມ່ຍິງຄະນະພົວພັນຕ່າງປະເທດສູນກາງພັກ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໂດຍການປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຄະນະພັກ ແລະ ສູນກາງສະຫະພັນແມ່ຍິງລາວວາງອອກ, ເຊິ່ງເປັນບ່ອນອີງອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດວຽກງານເຄື່ອນໄຫວຂອງເອື້ອຍນ້ອງແມ່ຍິງ ພາຍໃນຄະນະພົວພັນຕ່າງປະເທດສູນກາງພັກ ເຄື່ອນໄຫວບົນພື້ນຖານຂອງຂັ້ນເທິງວາງອອກ. ຄະນະສະຫະພັນພ້ອມສະມາຊິກເອື້ອຍນ້ອງແມ່ຍິງ ພວກເຮົາໄດ້ເອົາໃຈໃສ່ຢ່າງຕັ້ງໜ້າ ເຂົ້າຮ່ວມທຸກຂະບວນການຕາມພາລະບົດບາດຂອງຕົນ, ເຮັດໃຫ້ເອື້ອຍນ້ອງແມ່ຍິງມີບົດບາດ ແລະ ປະຕິບັດໜ້າທີ່ຄຽງບ່າຄຽງໄຫຼ່ກັບອ້າຍນ້ອງຊາຍຢ່າງມີສິດສະເໝີພາບ. ເຊິ່ງວ່າໃນ 1 ປີຜ່ານມານີ້ ແມ່ຍິງຂອງຄະນະພົວພັນຂອງພວກເຮົານີ້ ກໍຖືວ່າໄດ້ມີຜົນສຳເລັດໃນຫຼາຍໆດ້ານເນາະ ເຊັ່ນວ່າວຽກງານວິຊາສະເພາະ, ວຽກງານສົ່ງເສີມເພດຍິງ, ພວກເຮົາກໍມີການໄດ້ໄປຍົກລະດັບ ບໍ່ວ່າທາງດ້ານທິດສະດີ, ບໍ່ວ່າທາງດ້ານວິຊາສະເພາະ ຫຼື ຝຶກອົບຮົມພາສາຕ່າງປະເທດອີ່ຫຍັງຕ່າງໆ ແລ້ວເຂົ້າຮ່ວມທຸກຂະບວນການທີ່ທາງພັກລັດ ກໍຄືສູນກາງສະຫະພັນແມ່ຍິງວາງອອກ ເຈົ້າ. ສ່ວນວຽກງານປົກປ້ອງສິດ ແລະ ຜົນປະໂຫຍດຂອງແມ່ຍິງນີ້ ແມ່ນພວກເຮົາໄດ້ເອົາໃຈໃສ່ທີ່ສຸດເນາະ, ໄດ້ຄຽງບ່າຄຽງໄຫຼ່ກັບອ້າຍນ້ອງຊາຍນີ້ ໃນການເຮັດແນວໃດ ໃນການສົ່ງເສີມບົດບາດຄວາມສິດສະເໝີພາບລະຫວ່າງຍິງຊາຍ ໃນການເຂົ້າເຖິງເນາະ ແຫຼ່ງຂໍ້ມູນຂ່າວສານ ຫຼືວ່າທຸກຂະບວນການເຄື່ອນໄຫວ ແມ່ນເອື້ອຍນ້ອງແມ່ຍິງພວກເຮົາແມ່ນສອດຫ້ອຍເຂົ້າໄປນຳ. ຜົນງານການຈັດຕັ້ງທີ່ຍາດມາໄດ້ ເນັ້ນຍ້ອນປະຕິບັດຕາມທິດຊີ້ນຳຂອງຂັ້ນເທິງ ແລະ ໄດ້ເດີນຕາມອຸດົມການໃນເມື່ອກ່ອນທີ່ເພິ່ນໄດ້ປຸກຈິດສຳນຶກ ແລະ ກໍເປັນແບບຢ່າງທີ່ດີໃຫ້ແກ່ເອື້ອຍນ້ອງແມ່ຍິງເຮົາ. ໃນໂອກາດວັນແມ່ຍິງສາກົນຄົບຮອບ 115 ປີ ອວຍພອນໄຊອັນປະເສີດມາໃຫ້ແກ່ບັນດາທ່ານນີ້ ຈົ່ງມີສຸຂະພາບເຂັ້ມແຂງເນາະ. ຂໍຂອບໃຈທີ່ວ່າບັນດາທ່ານນີ້ຖືວ່າປູທາງໃຫ້ພວກເຮົາເນາະ ໃນການຊີ້ນຳນຳພາໃນວຽກງານແມ່ຍິງ. ຂ້າພະເຈົ້າເອງໃນນາມແມ່ຍິງລຸ້ນປັດຈຸບັນ ຈະຂໍໃຫ້ຄຳໝັ້ນສັນຍາເນາະ ຈະນຳພາ ຖືວ່າຂະບວນການຂອງແມ່ຍິງຂອງພວກທ່ານນີ້ ເສີມຂະຫຍາຍມູນເຊື້ອດັ່ງກ່າວນີ້ໃຫ້ເກີດດອກອອກຜົນ. ແລະ ເນື່ອງໃນໂອກາດວັນແມ່ຍິງສາກົນ 8 ມີນາ ທີ່ໄດ້ໝູນວຽນມາບັນຈົບຄົບຮອບ 115 ປີ, ທ່ານກໍໄດ້ຮຽກຮ້ອງໃຫ້ເອື້ອຍນ້ອງແມ່ຍິງລາວ, ໂດຍສະເພາະແມ່ຍິງທີ່ເກີດໃໝ່ໃຫຍ່ລຸນ, ຈົ່ງໄດ້ເອົາໃຈໃສ່ສຶກສາຮ່ຳຮຽນ ແລະ ເອົາບົດຮຽນອັນດີງາມຈາກລຸ້ນອາວຸໂສ ກໍຄືແມ່ຍິງໃນອະດີດ ມາເປັນແວ່ນແຍງໃນການດຳລົງຊີວິດ, ຮັກສາຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງແມ່ຍິງລາວ ໃຫ້ຄຽງຄູ່ກັບຄົນລາວຕະຫຼອດໄປ.